ອອກມາແລ້ວ 17 ຂໍ້ຫ້າມ ໃນງານບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າປະຈຳປີ 2025 ທີ່ຈະຈັດຂຶ້ນໃນວັນທີ 1 ຫາວັນທີ 5 ພະຈິກ 2025 ມີດັ່ງນີ້: ໜຶ່ງ, ຫ້າມຂາຍ ແລະ ນຳເອົາສິ່ງເສບຕິດ, ດື່ມສິ່ງມຶນເມົາ, ຫຼິ້ນການພະນັນ ແລະ ອາລະວາດຕີກັນ, ລວມໄປເຖິງອາວຸດ, ສິ່ງຂອງຫຼອກຮຽນແບບ, ສິນຄ້າລາມົກອະນາຈານ ແລະ ສິນຄ້າທີ່ຜິດກົດໝາຍເຂົ້າມາໃນງານຢ່າງເດັດຂາດ. ສອງ, ຫ້າມໂຄສະນາຂາຍສິນຄ້າເກີນຄວາມເປັນຈິງ, ບໍ່ອະນຸຍາດນົ່ງເຄື່ອງລາມົກອະນາຈານເຂົ້າໃນງານບຸນ. ສາມ, ຫ້າມເທສິນຄ້າຂາຍຊະຊາຍລົງພື້ນ, ໃຫ້ປູຂາຍລົງພື້ນຢູ່ຕໍ່ບູດຂອງຕົນ ແລະ ຫ້າມວາງສິນຄ້າອອກມານອກຮ້ານ ແລະ ຊື້ຂາຍສິນຄ້າເປັນເງິນຕາຕ່າງປະເທດເດັດຂາດ. ສີ່, ຫ້າມທຸກຄົນວາງສິ່ງກີດຂວາງການຈັດສັນສະຖານທີ່, ວາງສະແດງຂາຍສິນຄ້າຂອງຄະນະກຳມະການຈັດງານບຸນ. ຫ້າ, ສຳລັບນັກສະແດງສິລະປະໃນງານແຕ່ລະຈຸດ ຕ້ອງແຕ່ງກາຍ ແລະ ນຸ່ງເຄື່ອງສຸພາບຮຽບຮ້ອຍ ໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມຂອງລາວ. ຫົກ, ຫ້າມຫົ່ມຜ້າອ້ອມອົງພະທາດຫຼວງເດັດຂາດ. ເຈັດ, ຫ້າມເຮັດກິດຈະກຳທາງສາສະໜາ ຫຼື ກິດຈະກຳອື່ນທີ່ບໍ່ສອດຄ່ອງກັບຮີດຄອງປະເພນີທີ່ເຄີຍປະຕິບັດມາ ຢູ່ບໍລິເວນເດີ່ນພະທາດຫຼວງ ແລະ ໃນກົມມະດຽນພະທາດຫຼວງເດັດຂາດ. ແປດ, ຫ້າມເພດຍິງນຸ່ງສົ້ງ, ກະໂປງ ຫຼື ສະເກິດ, ຕ້ອງນຸ່ງສິ້ນທຸກຄັ້ງທີ່ເຂົ້າໃນກົມມະດຽນພະທາດຫຼວງ. ສຳລັບເພດຊາຍ, ຫ້າມນຸ່ງສົ້ງຂາສັ້ນເກີນເຖິງຫົວເຂົ່າ, ຫ້າມນຸ່ງສິ້ນ, ຕ້ອງນຸ່ງສົ້ງຂາຍາວ ຫຼື ຜ້າສະຫຼົງ. ເກົ້າ, ຫ້າມໄຕ້ທຽນໃສ່ຕີນພະທາດຫຼວງ, ຕາມລະບຽງກົມມະດຽນ ຫຼື ສິ່ງກໍ່ສ້າງອື່ນໆ, ໄຕ້ໄດ້ສະເພາະຮາງເຫຼັກທີ່ຈັດສັນໄວ້. 10, ຂະບວນການແຫ່ຜາສາດເຜິ້ງຕ້ອງໄດ້ລົງທະບຽນນຳອົງການແນວລາວສ້າງຊາດນະຄອນຫຼວງ, ຈຶ່ງມີສິດແຫ່ເຂົ້າໄປພາຍໃນກົມມະດຽນພະທາດຫຼວງໄດ້. 11, ຫ້າມພະສົງ, ແມ່ຊີ, ແມ່ຂາວ, ພໍ່ຂາວ ນຳເອົາຝ້າຍມັດແຂນເຄື່ອງສັກກາລະບູຊາອື່ນ ມາວາງເຮັດກິດຈະກຳທາງພິທີທາງສາສະໜາ ຢູ່ອ້ອມຮອບຂອບເຂດຮົ້ວ ດ້ານໜ້າທາງເຂົ້າກົມມະດຽນເດັດຂາດ. 12, ຫ້າມສວຍໂອກາດຂຶ້ນລາຄາຄ່າເຊົ່າຫ້ອງ, ຄ່າບໍລິການຕາມລຳພັງໃຈ, ການເປັນນາຍໜ້າຈັບຈອງຫ້ອງຂາຍສິນຄ້າ ແລະ ບໍລິການເພື່ອເກັງກຳໄລເດັດຂາດ. 13, ຫ້າມນຳເອົາເຄື່ອງສຽງຂະໜາດໃຫຍ່ທີ່ມີຄວາມດັງເກີນ 85 ເດຊິເບວ ເຂົ້າມານຳໃຊ້ໂດຍບໍ່ມີໃບອະນຸຍາດ, ຖ້າພົບເຫັນຈະຖືກປັບໃໝເຄື່ອງລະ 10 ລ້ານກີບ. 14, ກິດຈະກຳທາງດ້ານວັດທະນະທຳການທ່ອງທ່ຽວ ເຊັ່ນ ຂາຍອາຫານເຄື່ອງດື່ມທີ່ມີດົນຕີ, ເຄື່ອງສຽງຢູ່ຂອບເຂດບໍລິເວນງານບຸນ ຕ້ອງໄດ້ມາຂໍອະນຸຍາດນຳພະແນກວັດທະນະທຳ ແລະ ການທ່ອງທ່ຽວ, ອະນຸກຳມະການຄຸ້ມຄອງວັດທະນະທຳ. 15, ຫ້າມບໍ່ໃຫ້ນຳເອົາຄົນຕ່າງປະເທດມາໂຄສະນາສິນຄ້າຢູ່ບັນດາຮ້ານຄ້າ, ບູດວາງສະແດງສິນຄ້າ ແລະ ເວທີອື່ນໆ, ຍົກເວັ້ນບັນດານະຄອນປະເທດເພື່ອນມິດທີ່ຖືກເຊີນເຂົ້າຮ່ວມ. 16, ບັນດາຮ້ານຄ້າທຸກຮ້ານໃນຂອບເຂດບໍລິເວນງານບຸນພະທາດຫຼວງ ຫ້າມແຈກແຜ່ນພັບໂຄສະນາສິນຄ້າ ແລະ ສ້າງສິ່ງເສດເຫຼືອຂີ້ເຫຍື້ອຊະຊາຍ. 17, ຫ້າມເປີດຮ້ານ ຫຼື ບູດວາງສະແດງສິນຄ້າໃນຂອບເຂດເດີ່ນສະໜາມຫຼວງ, ພະທາດຫຼວງ, ບໍລິເວນອ້ອມຮອບກາຍເວລາ 11 ໂມງກາງຄືນເດັດຂາດ. ຫາກຜູ້ໃດລະເມີດຂໍ້ຫ້າມໃດໜຶ່ງ ແມ່ນຈະຖືກປັບໃໝແຕ່ 500,000 ກີບ ຫາ 10 ລ້ານກີບ, ແລ້ວແຕ່ກໍລະນີໜັກເບົາ ຫຼື ຜູ້ໃດພົບເຫັນຜູ້ລະເມີດຕໍ່ລະກົດລະບຽບດັ່ງກ່າວນີ້ ສາມາດແຈ້ງຕໍ່ຄະນະຮັບຜິດຊອບງານບຸນ ຫຼື ເຈົ້າໜ້າທີ່ກ່ຽວຂ້ອງຢູ່ພາຍໃນງານບຸນ ແລະ ຜ່ານກຳມະການ